ອງວັງວຽງ ກວດພົບຫ້າບໍລິສັດຂຸດຄົ້ນແຮ່ທາດ ປ່ອຍນ້ຳລ້າງແຮ່ໂດຍບໍ່ບຳບັດ ເຮັດໃຫ້ນ້ຳຊອງຂຸ່ນຜິດປົກກະຕິ. ວັນທີ 4 ມິຖຸນາ 2026 ນີ້, ທ່ານ ສຸວຽງທອງ ວົງຈຳປາ ປະທານຄະນະກຳມະການປົກຄອງເມືອງວັງວຽງ ຖະແຫຼງຂ່າວຊີ້ແຈງວ່າ ວັນທີ 1 ມິຖຸນາ 2026 ນີ້ ເກີດມີເຫດການນ້ຳຊອງຂຸ່ນຜິດປົກກະຕິຢູ່ເຂດເມືອງວັງວຽງ, ສາມາດຊອກຫາສາເຫດໄດ້ຄື ມີບໍລິສັດກໍ່ສ້າງ ແລະ ບໍລິສັດຂຸດຄົ້ນແຮ່ທາດ ປ່ອຍນ້ຳລ້າງແຮ່ລົງສູ່ສາຍນ້ຳທຳມະຊາດຫຼາຍບໍລິສັດຄື ໜຶ່ງ ບໍລິສັດມະນີເພັດ ກໍ່ສ້າງຂົວທາງຄົບວົງຈອນ ບຸກເບີກທາງ ຖົມກວມເອົາຫ້ວຍນ້ຳບາງຈຸດຢູ່ນ້ຳນາງນີ, ນ້ຳນ້ອຍ, ນ້ຳຫີນໂງ່ນ, ນ້ຳສະແນນທີ່ໄຫຼລົງສູ່ນ້ຳຊອງ. ສອງ ບໍລິສັດລີສຳຫຼວດແຮ່ທາດ ປ່ອຍນ້ຳຈາກການລ້າງແຮ່ໂດຍກົງ ລົງສູ່ຫ້ວຍນ້ຳທຳມະຊາດຢູ່ນ້ຳນາງນີ ແລະ ນ້ຳສະແນນ ແລ້ວໄຫຼລົງສູ່ນ້ຳຊອງ. ສາມ ບໍລິສັດດາວຈະເລີນຂຸດຄົ້ນ ແລະ ລ້າງແຮ່ ທົດລອງຕິດຕັ້ງເຄື່ອງຈັກ ແລ້ວປ່ອຍນ້ຳລົງອ່າງ ແລະ ໄຫຼສູ່ນ້ຳນ້ອຍ, ນ້ຳສະແນນ ແລ້ວໄຫຼລົງສູ່ນ້ຳຊອງ. ສີ່ ບໍລິສັດເຟີສປາຊີຟິກ ຂຸດຄົ້ນ ແລະ ລ້າງແຮ່ ປ່ອຍນ້ຳລົງອ່າງ ແລະ ໄຫຼສູ່ນ້ຳສະແນນ ແລ້ວໄຫຼລົງສູ່ນ້ຳຊອງ. ຫ້າ ບໍລິສັດລີສຳຫຼວດແຮ່ທາດ ຢູ່ບ້ານຫ້ວຍນ້ຳເຢັນ ລ້າງແຮ່ແລ້ວປ່ອຍລົງຫ້ວຍນ້ຳເຢັນ ແລ້ວໄຫຼລົງສູ່ນ້ຳຊອງ. ຫົກ ບໍລິສັດພັດທະນາ ແລະ ຂຸດຄົ້ນແຮ່ບາລິດ ຢູ່ບ້ານໜອງໂພໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ພວມບຸກເບີກພື້ນທີ່ເພື່ອທຳການຂຸດຄົ້ນ. ເຊິ່ງເຫັນວ່າບໍລິສັດເຫຼົ່ານີ້ບໍ່ໄດ້ປະຕິບັດຕາມລະບຽບການ ແລະ ກົດໝາຍ, ບໍ່ປະຕິບັດຕາມບົດວິພາກ, ໂດຍສະເພາະ ອ່າງເກັບນ້ຳບໍ່ໄດ້ມາດຕະຖານ, ບໍ່ປະຕິບັດຕາມເຕັກນິກການບຳບັດນ້ຳເປື້ອນກ່ອນປ່ອຍ, ຂາດການຕິດຕາມກວດກາຄຸ້ມຄອງ ແລະ ແກ້ໄຂຈາກຂະແໜງການກ່ຽວຂ້ອງ.